ຫຸ່ງເຕັມພີ່ນ້ອງ. ນີ້ແຫຼະບ້ານສວນຂອງເຮົາ ພຸ້ນ ສາມຊິກິນ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ໂອ້ ເທົາຫັ້ນນະ ເຫັນບໍ່? ໂອ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາບ້ານສວນເດີ ເຮົາຊິໄປຕຶກເບັດກັນ ຊິໄປຕຶກເບັດ ໄປຕຶກເບັດແລ້ວກໍມາເຜົາກິນ. ນີ້ປາເຮົາ ເຮົາປ່ອຍຕັ້ງແຕ່ປີກາຍນີ້ ກິນບໍ່ໝົດເທື່ອ ເພາະວ່າເຮົາບໍ່ໄດ້ຂາຍເດ້ ບໍ່ໄດ້ຂາຍ ແລ້ວກໍຕິບເບິດແລ້ວ ຂອບບໍ່. ໂອ້ ເຮົາຊິໄປຕົກປາກັນເດີພີ່ນ້ອງເດີ. ຕິບໝົດແລ້ວ ເຮົາອະນາໄມສວນແລ້ວກະ ຕອນນີ້ເຮົາມາຂຸດ ວ່າຈັ່ງໃດວະ ເສັ້ນທາງຢາງພາລານະ ແຖວນັ້ນເປັນຢາງພາລາໝົດເດ້. ນີ້ ໝາກຫຸ່ງເຕັມພີ່ນ້ອງ. ນີ້ແຫຼະບ້ານສວນຂອງເຮົາ ພຸ້ນ ສາມຊິກິນ. ໂອເຄ ໂອເຄ ໄປຕົກປາກັນ. ຕຶບ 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 ອະນາໄມແຕ່ບໍລິເວນຕົ້ນໄມ້ ແລ້ວກະປະໄວ້ ສີດຫຍ້າ ສີດຢາຂ້າຫຍ້າ. ຄືເຫຍື່ອຂອງມັນເນາະ ຊິໃສ່ຕັກກະແຕນນີ້ນະທຸກຄົນເດີ ເຫັນບໍ່? ເຮົາຊິໃສ່ຕັກກະແຕນ ເຮົາປ່ອຍໄວ້ແຕ່ປີກາຍນີ້ ປີກາຍນີ້ປ່ອຍ 5,000 ໂຕນີ້ ກິນບໍ່ໝົດນະ ກິນສີ່ຄອບຄົວ ຫ້າຄອບຄົວ ຫ້າຄອບຄົວກິນບໍ່ໝົດເດ້. ຖ້າວ່າເຮົາຊິຂາຍເປັນເອົາເງິນນີ້ໄດ້ຫຼາຍຢູ່ ແຕ່ວ່າມີພີ່ນ້ອງຫຼາຍຂາຍບໍ່ໄດ້ ອາໄສຢູ່ພີ້ ເພາະວ່າມາເຮັດໄຮ່ເຮັດສວນຢູ່ນີ້ໝົດ ແລ້ວກະໂຕນີ້ເລີຍ ກິນແຕ່ໂຕນີ້. ດຽວລຸ້ນນຳກັນເດີພີ່ນ້ອງເດີ ວ່າຊິໄດ້ບໍ່. ເບັດກໍເບັດ ອັນນີ້ເບັດໄມ້ ກ້ອງຖ່າຍດີໆເດີ. ສ່ວນຫຼາຍມັນຈະກິນໄສ້ເດືອນນະ ໂຕຕັກກະແຕນບໍ່ຄ່ອຍກິນດີ ໄສ້ເດືອນມັນກິນດີດີ. ໂອ້ ເບັດ ມັນກິນເບັດແລ້ວ ມັນຫຼຸດ. ບໍ່ແນ່ໃຈວ່າມັນເປັນປາຄໍ່ ຫຼືວ່າມັນເປັນປາຫຍັງ. ມັນມີປາ ນີ້ ມັນມີປາດຸກປ່ານີ້ນະພີ່ນ້ອງເອີຍ ພີ້ນະ ປາດຸກປ່າໃຫຍ່ໆ ສ່ຳປາຄໍ່ຫັ້ນແຫຼະ. ຮຽບຮ້ອຍ ໂອ້ຍ ຫຼຸດອີກແລ້ວ. ມັນຍັງບໍ່ກິນດີເທື່ອ ແລ້ວກໍເຮົາດຶງມັນ. ໂອ້ຍ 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 ໂອ້ ນີ້ ປາ ໂອ້ຍ ມັນຫຼຸດລະ. ໂອ້ ເບິ່ງແມ ປາ ອັນນີ້ປ່ອຍແຕ່ປີກາຍ ມັນໃຫຍ່ສ່ຳນີ້ ເພາະວ່າຕັ້ງແຕ່ໄດ້ 6 ເດືອນແລ້ວ ເຮົາບໍ່ໄດ້ໃຫ້ຫົວອາຫານເລີຍ ລ້ຽງແບບທຳມະຊາດເນາະ ໃຫ້ມັນກິນເອງ ຫາກິນເອງ. ນີ້ ໄປເຜົາກິນ ໄປປີ້ງກິນພີ່ນ້ອງເອີຍ ຊິໃສ່ສະວິງ. ໄດ້ແລ້ວ ໄດ້ແລ້ວ ນີ້ທຸກຄົນ ໂອ້ ໃຫຍ່ ໃຫຍ່ສ່ຳຝ່າມືລະ. ເອົາແຕ້ມທີສອງພີ່ນ້ອງ ເອົາສອງແຕ້ມກໍພໍລະ ເອົາສອງໂຕກໍພໍ ເພາະວ່າເຮົາມີຂອງກິນນຳ. ລຸ້ນນຳກັນ. ເລີ່ມດຶງແລ້ວ ປານີ້ນີ້ບໍ່ ໂອ້ ອັນນີ້ຄືບໍ່ແມ່ນປາຄໍເລີຍນະ ຄືປາກັ້ງເດີ ປາກັ້ງ ນ້ອງຊາຍຂອງປາຄໍອີກທີໜຶ່ງ. ໂຕນີ້ມັນ ເວລາມັນໄດ້ກິນແລ້ວ ມັນກິນເລິກໆເຂົ້າໄປ ເອົາອອກຍາກ. ນີ້ ເຮົາບໍ່ເຄີຍຂວາງແຫຈັກບາດເລີຍ ມີແຕ່ຄົນມາລັກກິນນັ້ນແຫຼະຂວາງນະ. ໂອ້ ຖືກເຂົາລັກກິນບັກຫຼາຍໆ. ເວລາຕອນເຊົ້າເຮົາມາຢາມໜອງ ມາຢາມສວນນີ້ ປາຕົກຕາມອັນເສັ້ນທາງບັກຫຼາຍໆນະ. ເອົາ ມັນກິນລະ ມັນກິນລະ. ດຶງລະ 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 ໂອ້ ບັກໃຫຍ່ໆ ຫຼຸດ. ໂອ້ ໂຕໃຫຍ່ຄັກ ມັນຫຼຸດແລ້ວ. ເອົາໃໝ່ ເອົາໃໝ່ ແກ້ມື ແກ້ມື ໂອ້. ລຽບຮ້ອຍ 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 ລຽບຮ້ອຍ. ໂອ້ ໂອ້ ເຫັນປະ? ນີ້ໂຕເຫຼືອງໆ ໂອເຄລະ ສອງແຕ້ມແລ້ວ ໂອເຄລະ. ໂຕນີ້ກໍເກືອບຫຼຸດແລ້ວເດ້. ເອົາ ນີ້ ຍັງໜ້ອຍໜຶ່ງຊິຫຼຸດລະ. ໂອ້ຍ ເອົາກິນ ນີ້ແຫຼະ ຄືຫຍ້າທີ່ເຮົາປະໄວ້ນີ້ ຊິໃຫ້ອັນນ້ອງຄວາຍເຮົາກິນເດີທຸກຄົນເດີເນາະ. ເອົາຄວາຍໄປມັດໄວ້ຢູ່ທາງຫຼັງຫັ້ນ. ນີ້ຄືວິຖີຂອງເຮົາ ເອົາໄວ້ຕຶບໆ ແລ້ວກໍໃຫ້ຄວາຍມັນກິນຫຍ້າໂຕນີ້. ໂອ້ ໜ້າຝົນນີ້ເອົາບໍ່ທັນ ກໍເນາະ ພໍດີເຮົາມີຄວາຍແລ້ວກໍໃຫ້ຄວາຍກິນນະ. ໂອເຄ ໄດ້ເວລາໄປທຳອາຫານກັນລະ. ເຈົ້າເຊເບິ່ງສະພາບນ້ຳ ເນື່ອງຈາກວ່າປີນີ້ນ້ຳໜອງນ້ຳໃຫຍ່ແຮງ ບໍ່ວ່າຢູ່ເຂດໃດເນາະ ຫຼາຍບ່ອນກໍໜ້າຈະຖືກນ້ຳຖ້ວມຄືກັນ. ນີ້ ໜອງປາໜອງໃຕ້ກໍໄປແລ້ວ. ມັນເຈື່ອນເບິດ ເຫັນບໍ່? ຫຍ້າງາມ ເອົາໄວ້ໃຫ້ນ້ອງຄວາຍກິນ. ມີໄຄນ້ຳຫຼາຍໆ ດຽວມາເກັບກັນ ເພາະວ່າທາງເໜືອນີ້ມັນເປັນປ່າທຳມະຊາດສູງໆ ແລ້ວກໍກິນສະບາຍເນາະ ມັນແຊບເດີໂຕນີ້ເດີ ໄຄນ້ຳ ໄຄນ້ຳເທົາຫັ້ນນະ ເຫັນບໍ່? ໂອ້ ເທົາເດີ ເທົາເດີ. ດຽວເຮົາມາເກັບກ່ອນ ມາເກັບ ມາເກັບ. ເບິ່ງແມ່ ຫຍ້າໂຄດງາມ ເອົາໄວ້ໃຫ້ນ້ອງຄວາຍກິນ. ແຖວນີ້ເຈື່ອນໝົດ ຕາຝັ່ງໜອງໄປໝົດແລ້ວ. ດີເດ້ມັນບໍ່ໄປເຖິງພຸ້ນ ຍັງປະມານ 2 ແມັດນີ້ແຫຼະ. ໂອ້ ນີ້ເຮົາມາມັດນ້ອງຄວາຍໄວ້ນີ້ ໃຫ້ມັນກິນຫຍ້າ ກິນຫຍ້າໄປນຳ ອາບນ້ຳໄປນຳ. ເຮົາເອົາກັບມາມື້ວານນີ້ ປະຢູ່ພຸ້ນຈ່ອຍເນາະ ເອົາກັບມາຢູ່ສວນ. ໂອ້ຍ ເຮົາໄປປ່ອຍຢູ່ປ່າ ຊ່ວງນີ້ເລີ່ມແຫ້ງແລ້ງແລ້ວ.